ຈົນຄ່ຳຈົນ ຢູ່ດີມີແຮງຄືເກົ່າ ພີ່ນ້ອງເອີຍເນາະ. ຄືເກົ່າ ໄດ້ນອນບໍ່? ຍັງ. ໝູຍ່າງ ໝູປີ້ນນະ ແຕ່ເພິ່ນສັບແລ້ວ ເອົາໄວ້ກິນ ໝາກຖົ່ວໄວ້ຕຳ ເລາະຕະຫຼາດປາກເຊ ແບ່ງເຮືອນນ້ອງມີ ຢ້ານແລ້ວບັດນີ້ ເມື່ອຄ່ຳຄືນຄົນດຽວ ລະວັງ. ເປັນໃດ ເຂົາເຕືອນນັ້ນແຫຼະ ບ້ານເມືອງເຂົາເຕືອນເດ. ເວລາເຮົາຖ່າຍຄລິບຊະກໍຄືມີເງິນມີຄຳນະ. ຍັງຄ້ອນລັບຫົວຕິ. ວ້າຍ ຮອດແລ້ວພີ່ນ້ອງເອີຍ ເມືອງທ່າແຕງ ແຂວງເຊກອງເນາະ. ຫຼັງຈາກທີ່ເຮົາມາແຕ່ເຮືອນນ້ອງເມກ ກິນເຂົ້າກິນນ້ຳແລ້ວກະຊິແວະມາຫຼິ້ນນຳບ່າວອານົງ ພີ່ນ້ອງເອີຍ. ມາແວະຫາບ່າວອານົງກ່ອນຈັກເລັກຈັກນ້ອຍ ແລ້ວກໍຈັ່ງກັບໄປພັກໄປເຊົາບາດນີ້ ພີ່ນ້ອງເອີຍເນາະ. ທັກທາຍສະບາຍດີຕອນຄ່ຳໆ ຄ່ອຍຄ່ຳແລງໆເດີ ພີ່ນ້ອງເດີ. ມື້ນີ້ເຮົາກະມາຮອດແຂວງເຊກອງແລ້ວເນາະ ລາວໃຕ້ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເມືອງທ່າແຕງ ແຂວງເຊກອງ. ອຶບ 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 ເຈົ້າ ໄປ ພີ່ນ້ອງເອີຍ ເດີນທາງຕໍ່. ຄັ້ງແລກວ່າຊິໄປຫາໝ່ອງພັກໝ່ອງເຊົາເລີຍແຫຼະ ແຕ່ວ່າເຮົາໄດ້ນັດກັບບ່າວອານົງແລ້ວເນາະ. ໄດ້ນັດເພິ່ນແລ້ວກໍຢ້ານເພິ່ນຖ້າ ພີ່ນ້ອງເອີຍ ໄປຫຼິ້ນນຳເພິ່ນຈັກເລັກຈັກນ້ອຍ ແລ້ວຈັ່ງເມືອນອນບາດນີ້. ອຶບ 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 ນອນປະແລ້ວບໍ່ຈັກ ເດິກເລີຍ 3 ທຸ່ມກວ່າແລ້ວ ພີ່ນ້ອງເອີຍ. ໂອ້ ຍັງບໍ່ໄດ້ປິດປະຕູເບິດເລີຍ. ອໍ ໂທ້ ເອົ້າ ຄືກາຍທີ່ວ່າຈອດພີ້ແຫຼະ ຈັ່ງລົດຈັ່ງບໍ່ວຸ່ນວາຍ ໄປ. ມາແຕ່ຄ່ຳເນາະ. ຮະ? ແຕ່ຄ່ຳເລີຍ. ເອົ້າ ພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍ ຮຽບຮ້ອຍ. ເປັນຈັ່ງໃດ? ຢູ່ດີມີແຮງຄືເກົ່າ ພີ່ນ້ອງເອີຍເນາະ. ຄືເກົ່າ ໄດ້ນອນບໍ່? ຍັງ. ຕາຍແລ້ວ. ຮະ? ໂທນຳເລີຍຢູ່ ຍັງບໍ່ຕຽງບໍ່ມາ ພີ່ນ້ອງເອີຍ. ທັກທາຍສະບາຍດີເດີ ພີ່ນ້ອງເດີ. ໂດຍ ຮອດແລ້ວ ລາວໃຕ້ເນາະ. ບໍ່ທັນກິນເຂົ້າກິນນ້ຳ. ເຮົານອນພີ້ເຢັນໂດດເນາະ. ເຢັນແລະໜາວ. ຕາຍ ຝົນຕົກເດ້ ບໍ່ຕົກບໍ່? ປາກເຊ. ຮະ? ປາກເຊ. ປາກເຊນັ້ນບໍ່ໄດ້ຕົກເນາະ. ຕົກ ບໍ່ໄດ້ຕົກ ແຕ່ວ່າປາກຊ່ອງພີ້ຕົກ. ບ້ານນ້ອງເມກນີ້ຕົກ. ຕົກເລີຍ. ມາພີ້ນະຕົກນະ ໄປພຸ້ນນະບໍ່ໄດ້ຕົກ. ຝົນເລີຍ ຕອນເຊົ້າເວັນນີ້. ມີແຕ່ໃສ່ເສື້ອກັນຝົນຫັ້ນແຫຼະ ໄປກັບບໍ່ຕູນ. ໄປທາງໃດມື້ນີ້? ໄປເຮືອນນ້ອງບອງ ແລ້ວກໍນ້ອງສາລີ. ນ້ອງສາລີມາແລ້ວບໍ່? ມາແລ້ວ. ມາ ຄືວ່າເຫັນຄລິບ 3-4 ມື້ເດ້. ເຫັນນັ້ນວ່າໄປວຽງຈອກວຽງຈັນ ປະໂທ້ ທຳມະດາ ອິນເຕີແທ້ວ່າ. ພໍ່ຮັກເພິ່ນ. ໄດ້ໄປບໍ່? ໄປຫຼິ້ນຊື່ໆ ສອງ ນອນຄືນໜຶ່ງ. ແລ້ວກໍມາ ເພາະວ່າໄປຮັບແມ່ເດ້ ຮັບແມ່ຮັບນ້ອງ. ມາຢູ່ພີ້ບໍ່? ແມ່ນ. ຮັບມາພີ້ ຫຼືຮັບໄປເຮັດແບບໃດ? ເອົານ້ອງເດ້ ນ້ອງໄປບວດ. ນ້ອງສາວເພິ່ນ. ບັດນີ້ອອກພັນສາແລ້ວກະເພິ່ນສິກບັດນີ້ ມາ. ໂດຍ. ແມ່ກໍມາຢູ່ນຳກັນພີ້ບໍ່ດຽວນີ້? ແມ່ບໍ່? ມາຢູ່. ຢູ່ບ້ານແລ້ວຕິ? ໂດຍ. ໂອເຄ ໂອເຄ ເປັນຈັ່ງນີ້ເນາະ. ດຽວໄປເອົາເຂົ້າຈີ່ໃຫຍ່ມາຝາກກ່ອນ. ມັນຈັກ ຮະ ຈັກຊິຊື້ຫຍັງມາຝາກ. ໂອ້ຍ ຊື້ຫຍັງ? ພີ່ນ້ອງເອີຍ ເຮັດແບບແປ້ງລົດແປ້ງຫຼອກກໍໝົດຫຼາຍເຕີບເລີຍ. ມັນກໍຢ່າມັນດອກ ອັນຕົວນີ້. ພີ່ນ້ອງເນາະ ເຂົ້າຈີ່ໃຫຍ່ ເຂົ້າຈີ່ໃຫຍ່. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເດີ. ມາ ເຊີ ຄືຕຽງ. ເຈົ້າເຫັນແຕ່ຢູ່ຄລິບພຸ້ນນະ ຂ້ອຍເບິ່ງ. ໂອ້ຍ ເຫັນແລ້ວ. ບໍ່ ຮຽບຮ້ອຍແລ້ວຕິ. ນັ່ງເບິ່ງ. ຮຽບຮ້ອຍ ຮ້ອຍລຽບແລ້ວ. ວ່າຊິຊື້ຂອງກິນ ຄິດວ່າ. ອັນນີ້ກໍນີ້ ໝູຍ່າງ ໝູປີ້ນນະ ແຕ່ເພິ່ນສັບແລ້ວ ເອົາໄວ້ກິນ ໝາກຖົ່ວໄວ້ຕຳ ເລາະຕະຫຼາດປາກເຊ ແບ່ງເຮືອນນ້ອງເມກນີ້. ເອົານົມ. ແມ່ນຫຍັງ? ນົມໃສ່ຂະຈີເດ້. ກໍໃຫ້ເຈົ້າລະບັດນີ້. ໄປພີ່ນ້ອງ. ໄປຫາເຮືອນນ້ອງເມກບໍ່? ເບີ ແວະກິນເຂົ້າກິນນ້ຳຢູ່ຫັ້ນແຫຼະ. ເອົາເຮືອນ ແວະກິນເຂົ້າກິນນ້ຳ ແລ້ວກະ ນັ້ນແຫຼະ ຈັ່ງບໍ່ໃຫ້ເຈົ້າເຮັດນະ. ເພາະກໍຮູ້ຢູ່ນະ ຖ້າແວະຫາລາວກໍຕ້ອງຫາໃຫ້ກິນ. ບັດມາພີ້ບັດຈັ່ງຊິຄອງຈະເວຢູ່ ມາແລ້ວເຮັດກິນສອງສາມຄຳ ມາລ້ອມຈ້ອມແຈ້ມນີ້ ເສຍຄວາມຮູ້ສຶກ ພີ່ນ້ອງເອີຍ. ຢູ່ພຸ້ນກໍຈົນລົ້ນກະໂຕກ ລາວຫາໃຫ້ກິນຈັກຫຍັງເບຍ. ເຮົາຊິກິນເນາະ. ໂອ້ຍ ດຽວວ່າ ໄປ ນອນເບິດແລ້ວບໍ່ລູກເຕົ້າ? ພີ່ນ້ອງເອີຍ ໂອ້ຍ ໂອ້ ໄຟແຈ້ງແນວນີ້ເນາະ. ໄຟໄໝ້ເດ້. ບໍ່ທຳມະດາ ຕື່ນຕາ. ບໍ່ເຫັນຫຸ່ງ. ບໍ່ເຫັນຫຸ່ງ. ໄຟແຈ້ງຄັກພີ່ນ້ອງ ເນາະ. ໄຟໄດ້ມ່ວນນະເນາະ. ມັນເຊົາໆຢູ່ວ່າ ມັນບໍ່ແຈ້ງກວ່າງເນາະ. ພີ່ນ້ອງເອີຍເນາະ ຮຽບຮ້ອຍ ມາຮອດແລ້ວ. ອ່ະ ນີ້ໄມ້ນີ້ ຖາມຂ່າວ ຖາມຂ່າວ ເປັນແນວໃດ ພີ່ນ້ອງເອີຍ? ໂອ້ຍ ຄືເຫັນໃນຄລິບຂີ່ລົດໄປເກັບຫົວກາເຟ. ໃສ? ເຈົ້ານະ ເກັບກາເຟເຈົ້າຂອງບໍ່ ຫຼືຂອງໃຜ? ຍັງບໍ່ໄດ້ເກັບ. ຄືວ່າໄປຮັບຈ້າງເກັບກາເຟບໍ່? ໄປຮັບຈ້າງຢູ່ໃສ? ບໍ່ທັນສຸກ. ກາເຟບໍ່? ແມ່ນ. ບໍ່ທັນສຸກ. ເອົ້າ ຄືວ່າເຫັນໃນຄລິບບໍ່ ໄປຮັບຈ້າງເກັບກາເຟບໍ່? ແມ່ນບໍ່? ແມ່ນໄປເກັບກາເຟນັ້ນບໍ່? ເກັບກາເຟໃຜ? ແມ່ເຖົ້າ ມື້ນີ້ບໍ່? ບໍ່ນະ ຂ້ອຍເຫັນແຕ່ເຫິງ ແຕ່ຫຼາຍມື້ແລ້ວນະ ວ່າເຫັນຄລິບໄປເກັບ ແຕ່ຂ້ອຍກໍເບິ່ງເພິ່ນ ບໍ່ໄດ້ວ່າເຂົ້າໄປເບິ່ງອັນນັ້ນ ຂ້ອຍໄດ້ເຫັນແຕ່ວ່າໃນ ບໍ່ທັນສຸກກາເຟ. ຂ້ອຍວ່າ ມື້ນີ້ເກັບກາເຟແມ່ເຖົ້າມື້. ເຫັນວ່ານັ່ງລົດໄປ ນັ່ງລົດເຕັມຢູ່ ຫຼືວ່າເຈົ້າຖ່າຍຄົນມາແຕ່ເກັບກາເຟບໍ່? ໃສ? ອໍ ໂອ້ ແມ່ນ ເຂົາມາແຕ່ເກັບກາເຟໂດຍ. ອໍ ຢູ່ເຮືອນນ້ອງກະເດີຍແມ່ນບໍ່? ແມ່ນ ເຂົາມາທາງນັ້ນເດ້. ຂີ່ມາ ເຕັມຫຼັງລົດຢູ່. ໂດຍ ແລ້ວກາເຟກຳລັງຊິສຸກນະ ນີ້ແດດສອງມື້ເດ້. ສອງມື້ ສາມມື້ ເກີດວ່າແດດມື້ ສອງມື້ນັ້ນ ບັດນີ້ພໍດີຝົນຕົກ ຕົກແດດ ຕົກແດດ ມັນຊິສຸກໄວ. ກາເຟ ພີ່ນ້ອງເອີຍ ທາງນີ້ ທາງນ້ອງເມກກໍສຸກແລ້ວເນາະ. ເລີ່ມ ເພາະວ່າມື້ນີ້ໄປເກັບກາເຟແມ່ເຖົ້າ. ເປັນຈັ່ງໃດແມ່? ກະໄຂ້ຈັກໜ່ອຍຢູ່ ນັ້ນແຫຼະ ຈັ່ງວ່າພໍເພິ່ນຊ່ວງລະໄຂ້ກະ ເຫັນຢູ່ ກໍໄດ້ແບ່ງເວລາມາແດ່. ກິນຢາບໍ່? ແມ່ນ ຊຳປິ ຮາກໄມ້ຮາກຕອກຍັດໃສ່ລົງໄປ. ເຮັດຈັ່ງໃດ? ຫຼາຍຢ່າງເນາະ ຫຼາຍຢ່າງ ຄືນີ້ແຫຼະ ຄືແມ່ເຖົ້າແຫຼະ ຄືຈະເຫັນ ມັນເປັນຈັ່ງໃດນະ? ກະແຄ່ນັ້ນແຫຼະ ພໍຢູ່ນັ້ນແຫຼະ ພີ່ນ້ອງເອີຍ ເພາະວ່າຊິຫຼາຍ ບໍ່ຈັກແພດຈັກໝໍ ໝໍລູກໝໍຫຍັງ ຄືເບົາຕຽງເຫັນນັ້ນແຫຼະ. ໄປສຳລັບປີ ບ່ອນໃດເຂົາວ່າດີກໍໄປເລີຍ. ບ່ອນໃດເຂົາວ່າຫາຈຸມຈານນັ້ນຈານນີ້ ບ່ອນນີ້ວ່າດີໄປຫັ້ນ ຫາບ່ອນນັ້ນດີໄປ ສະມາປີກັນລາວກໍຕິ. ໄປເລີຍ ເຂົາກໍພໍໄດ້ຢູ່ບັດນີ້ ເມື່ອຍບັດນີ້. ມາແຕ່ໂຮງໝໍເດ້ມື້ນັ້ນ ໄປສົ່ງຢູ່ແຂວງ ນອນ 4 ມື້. ຢູ່ໂຮງໝໍກໍເຈັບ ແນວໃດບັດນີ້ ແພດກໍຍອມ. ມາເຮືອນຊະບັດນີ້ ຢູ່ຊະ ແບບທຳມະຊາດ ກິນຢູ່ກິນຢາແບບທຳມະຊາດເນາະ. ໂດຍ ມັນກໍຄືວ່າລາວຢູ່ໄດ້ອີກບັດນີ້. ຈັກຊິວ່າ ບັດເຮົາໄປໂຮງໝໍກໍແຮ່ງເຈັບໜັກ. ໂລກຊະລາເພິ່ນວ່າ ໂລກຊະລາ. ໝໍເພິ່ນຮອດໂລກຊະລາເດ້ ຮອກໂມນປ່ຽນລາວວ່າ ມັນຍາມັນເປັນບໍ່? ສ້າງວ່າປົວໄດ້ກໍບໍ່ດີ ໝໍລາວວ່າ ໃຫ້ມັນປັບຮອກໂມນນີ້ແຫຼະ. ອາຍຸສ່ຳນັ້ນເດ້ ອາຍຸ 50 ປາຍປີ ບັດແມ່ເທົ່າໃດ? 58. ແມ່ 53. ແລ້ວກໍນ້ອຍກໍມີຫຼາຍຢູ່ເນາະ. ໂດຍ. 58 ປີ ຕູ້ມີ. ແຕ່ວ່າເຮົາກໍເຮັດວຽກໜັກເນາະ ແຕ່ກີ້ເນາະ. ແມ່ນ ເຮັດວຽກໜັກ ກິນຂອງບໍ່ສະອາດອີກຊ້ຳນະ. ນ້ຳເນີມຕະກີ້ເດ້ ກິນນ້ຳສ້າງນ້ຳຫ້ວຍ ກິນໄປແລ້ວໄດ໋. ແມ່ນ. ຂ້ອຍກໍກິນໄປ ນ້ຳຫ້ວຍນ້ຳບໍ່. ແມ່ນ ບໍ່ໄດ້ຕົ້ມບໍ່ໄດ້ຫຍັງ ກໍຄືເຂົາເປັນຄົນມາໄປຊ່ອຍນີ້ນະ. ແມ່ນ. ຄືອັນນ້ອງສາລີນະ ເຮົາໄປຂຸດໃຫ້ນະ ກໍເປັນນັ້ນນະ ຂ້ອຍກິນ. ນ້ອງສາລີ ນ້ອງຊາຍ. ນ້ອງຊາຍດຽວນີ້ກໍກິນນຳນ້ອງສາລີຫັ້ນແຫຼະ ມັນບອກວ່າ ໂອ້ຍ ບໍ່ ໄປຕັກນ້ຳຫ້ວຍເດ້ ເຫັນເຂົາສີດຢາສີດຫຍັງ ໂອ້ຍ ທາງລູກກໍຮາກແຕກຮາກແຕນມື້ນັ້ນ. ນ້ອງຫຍັງເກາະ? ນ້ອງຊາຍເດ້ ທີ່ຈະໄປຖ່າຍ. ເຮືອນໃກ້ໆກັບເຮືອນນ້ອງສາລີ. ຄືວ່າເຮັດເຮືອນໃຫ້ນ້ອງເພິ່ນບໍ່? ບໍ່. ເຮືອນນ້ອງຫານບໍ່? ນ້ອງຫານ ບໍ່ເຈັບເວີຍ. ທາງບໍ່ເຈັບເພິ່ນ ງົບທາງບໍ່ເຈັບ. ນ້ອງກະເດີຍເດ້ ເປັນຈັ່ງໃດດຽວນີ້ ໄປຮອດໃສແລ້ວ? ໃກ້ຊິແລ້ວເດ້ ຍັງສອງມື້ ສາມມື້ກໍແລ້ວແຫຼະ ສອງມື້ນີ້. ເຮັດເຮືອນບໍ່? ໂດຍ. ໂອ້ ດີໆໆໆ ພີ່ນ້ອງເນາະ. ຄິດວ່າຊິບໍ່ໄດ້ພີ່ນ້ອງເອີຍ ນ້ອງກະເດີຍ ກະຖ່າຍໄປນັ້ນແຫຼະ ເກັບແຕ່ເລັກນ້ອຍ ຜູ້ໃຫຍ່ເພິ່ນ. ແລ້ວມີເຂດໃດອີກແດ່ບາດນີ້ ທີ່ເຮັດ ຍອມດຳເນີນການຢູ່? ກໍມີເຂົາມາໃໝ່ເດ້ ແບບປະຫັ້ນນະ ກະ FC ກະໃຫ້ເບົາຕຽງເຂົ້າໄປເບິ່ງເນາະ. ປະແບບໃດ? ຜົວປະມັນ ມັນມີແຕ່ ແລ້ວມາຢູ່ໃສບັດນີ້? ມາຢູ່ຫັ້ນແຫຼະ ນຳພີ່ນ້ອງ ແຕ່ວ່າເຮັດເຮືອນ ເຮັດຊາວບ້ານເຮັດໄຮ່ນ້ອຍ ເຮັດກະຕ້ອມ. ມີລູກບໍ່? ມີລູກສາວຜູ້ໜຶ່ງ ຢູ່ກັບລູກສາວ ມີແຕ່ຜູ້ຍິງນະ. ກໍໄປເບິ່ງຢູ່. ບ້ານໃດ? ກໍບ້ານໜອງບອງຫັ້ນແຫຼະ. ແຕ່ວ່າເພິ່ນລະຜົວຢູ່ບ້ານກັນດອນພຸ້ນ. ແຕ່ວ່າເຂົາເຈົ້າວ່າມີຜູ້ສາວຫັ້ນນະ ເຮົາກໍຖາມນາຍບ້ານນີ້ແຫຼະ ນາຍບ້ານວ່າກໍຕາມຄວາມຈິງຫັ້ນແຫຼະເພິ່ນວ່າ. ມີຜູ້ສາວແລ້ວກໍຢູ່ບໍ່ໄດ້ບັດນີ້ ເມຍຢູ່ບໍ່ໄດ້ໄດ້ 4-5 ປີ ບໍ່ມາເຮືອນມາຊານ ແລ້ວກໍເລີຍຢ່າຮ້າງກັນ 4-5 ເດືອນນັ້ນເດ້ 5 ເດືອນ ກໍເລີຍວ່າພາລູກມາຢູ່ບ້ານເອງ. ອ່ະ ດຽວບືນຈະໄປເບິ່ງພີ່ນ້ອງ ກໍໄປເລາະເບິ່ງເບິດແຫຼະ ໄດ້ມາແລ້ວ. ໂດຍ. ກໍມີຢູ່ເຂົ້າຂອງກໍຄືເກົ່າເຮົາແຫຼະ. ຖົງຍັງຊີບມີ 20 ຊຸດ ກໍແບ່ງປັນກັນໄປ. ຕາມບໍ່ເຈັບນີ້ຊິຫຼາຍແດ່ເນາະ ເພາະວ່າເພິ່ນຫາຕອນນັ້ນເດ້. ມີເຂດບໍ່ເຈັບກໍຫຼາຍຢູ່. ໂດຍ ເພິ່ນຫາຫຼາຍ ທີ່ແມ່ພີ່ພິມເພິ່ນພາມາ. ເຄື່ອງ ຖາມແຕ່ຖາມບໍ່ເຈັບປືນ. ຊ່ອຍນ້ອງຫານນັ້ນແຫຼະ. ນ້ອງຫານກໍເຮັດ ດີແລ້ວເນາະ ນ້ອງຫານກໍ ເຮັດເອງຫັ້ນແຫຼະ ບໍ່ມີງົບເດ້ ງົບບໍ່ຫຼາຍ. ຈ້າງຊ່າງມີແຕ່ມຸງ ແລ້ວກະຕັ້ງຂຶ້ນນະ. ເຫັນຄລິບບໍ່ເຈັບ ກໍເລີຍວ່າທາງຂ້ອຍກໍບໍ່ໄດ້ເຂົ້າໄປອັບເດດຊະ ເພາະເຮັດເຮືອນນ້ອງກະເດີຍ ທາງຜູ້ໃຫຍ່ເພິ່ນວ່າອັບເດດໃຫ້ມັນແລ້ວ ຕອນນີ້ຢາກໄປບ່ອນໃໝ່ເພິ່ນວ່າ ກໍເລີຍວ່າບໍ່ໄດ້ໄປໃສ. ຊ່ວງມື້ຕິ. ໂດຍ ອັບເດດນັ້ນແຫຼະ ເພິ່ນກໍຢາກເບິ່ງແຕ່ບ່ອນດຽວນະເພິ່ນ ກໍເລີຍວ່າ ກໍບໍ່ໄດ້ໄປໃສ ບາດນີ້ຝົນກໍຕົກອີກບາດນີ້ ກໍໄປຕິດຄືເກົ່າແລ້ວບາດນີ້ ໄປກໍພຸ້ນແຫຼະ 1 ໂມງ 1 ໂມງ ຖ່າຍຄາວດຽວກໍຝົນມັນເລີ່ມມາອີກ ຄ່ຳອີກແລ້ວ ໂອ້ຍ ເມືອຄ່ຳບໍ່ຫານ ຕິດເສດ ພາໄປຊ່ວຍກັນ ໂດຍ ຊ່ວຍນຳ. ວ່າຊິເມືອກໍບໍ່ຫານນະບັດນີ້ ເມືອຄ່ຳຫຼາຍກໍບໍ່ຫານເດ້ ບໍ່ຄືແຕ່ກີ້ເດ້ ຄ່ຳກໍເມືອ ອັນນີ້ບໍ່ກ້າແລ້ວ. ໂອ້ຍ ແຕ່ກີ້ ຊິໃນທີມງານແຕ່ກີ້ກໍໄດ້. ໂດຍ ໝູ່ເຕືອນແລ້ວກໍຢ້ານແລ້ວບັດນີ້ ເມືອຄ່ຳຄືນຄົນດຽວລະວັງ ເຂົາເຕືອນນັ້ນແຫຼະ ບ້ານເມືອງເຂົາເຕືອນເດ້ຕອນນັ້ນ. ເວລາເຮົາຖ່າຍຄລິບຊະກໍຄືມີເງິນມີຄຳນະ. ຍັງຄ້ອນລັບຫົວຕິ. ຖ້າມີວຽກ ໄປຊ່ວຍເຫຼືອມີເງິນແດ່ໝໍນີ້ບໍ່? ແມ່ນ ຕາຍຊິມີສັງເຮົາກໍມອບໃຫ້ໝົດໜ້ອຍເນາະ. ເອົາ ເທື່ອຈັ່ງວ່າເຈົ້າຖືໄປມອບໄດ້ຊະ ແບບສົມທົບເນາະ. ຫັ້ນແຫຼະ ເຂົາເບິ່ງຕອນນັ້ນ ແບບວ່າ ອ້າວ ມີເງິນຜູ້ໃຫຍ່ໃຫ້ໄປ ມອບ ໄປເຮັດໃຫ້ຊ່າງ ເຮັດ ສົມທົບຄ່າຊ່າງເນາະ. ສົມທົບແລ້ວເກັບໄວ້ວ່າ ໂອ້ ເອົາໄປກໍເບິ່ງແລ້ວມັນມາ ເຮັດຈັ່ງໃດເນາະ ເລີຍຢ້ານນັ້ນແຫຼະ ບໍ່ໄດ້ເມືອຄ່ຳບາດນີ້. ໄປຜູ້ດຽວບໍ່? ກໍໄປກັບບໍ່ຕູນສອງຄົນແຫຼະ ບາດນີ້ຊິເມືອເດ້ບາດນີ້. ແຕ່ບ້ານບ່າວຕູນມານີ້ກໍປ່ຽວເດ້. ແລ່ນກໍ ຄັນວ່າເມືອຄ່ຳນີ້ກໍ ໂອ້ຍ ປິວ ແລ່ນໄວເຕີບແຫຼະ ຢ້ານ ໄປຄົນດຽວ. ອົດເອົາ ອົດເອົາ ຈັກໜ້ອຍຈະເອົາຊື້ລົດໃຫຍ່. ໂອ້ຍ ເຊົາ ເມື່ອຍ ເຫັນບ່າວຕຽງແປງລົດກໍເມື່ອຍແລ້ວ ພີ່ນ້ອງ ເມື່ອຍດີແລ້ວບ່າວນຸ່ງເອີຍ. ໂອ້ ປ້າ ພີ່ນ້ອງນີ້ເນາະ. ບ້ານເຮົາກໍຍັງບໍ່ມີລາຍໄດ້ອີກເນາະ. ລາຍໄດ້ກໍເລັກໆນ້ອຍໆ ຂຶ້ນມາພໍໄດ້ຈຸນເຈືອຊື່ ຊິມາແປງຄືບ່າວຕຽງວ່າ ເບກອີກຈັກໜ້ອຍ. ມັນກໍແພງເດ້ ເບກກໍປ່ຽນຕະຫຼອດ. ມັນຈັກເບກ ເບກຄູ່ສອງຄູ່ໜ້າ 3 ລ້ານປາຍນະ ເບກກາບເບກຊື່ ພໍດີໝົດເລີຍເງິນ. ແຕ່ວ່າປ່ຽນຈານມັນ ມັນຖືກຈານມັນກິນມັນເບິດ ມັນຫຍັງກະຈານມັນ 8 ລ້ານປາຍ. ໂອ້ ອັນດຽວນະ ຈານດຽວນະ. ຂັບບໍ່ເປັນແນ່ເນາະ. ລືມເບິ່ງເດ້. ນັ້ນຄືລືມເບິ່ງເດ້ ກັບເບກມັນເບິດ ບັດຂູດໄປເລີຍບັດ. ອັນຕະລາຍ ອັນຕະລາຍ. ມັນຊິໝົດໄວຍາມຂຶ້ນເຂົາເນາະ. ແມ່ນ ເຮົາລົງ ເຂົາ ລົງເຂົາ. ຂ້ອຍປ່ຽນຢູ່ທາງນອກນະ ຮ້ານນອກ. ບໍ່ ອັນທີ່ເລົ່າໃຫ້ຟັງ ຄືຂ້ອຍປ່ຽນຢູ່ຮ້ານນອກ. ຫວ່າງກ່ອນຊິລົງມາຫາເຈົ້າລອບກ່ອນ ເຫັນຢູ່ ໄດ້ເດືອນດຽວ ບໍ່ຮອດເດືອນຊ້ຳ ເບິດ. ບໍ່ແມ່ນຂອງແທ້ບໍ່? ກະຈັກແຫຼະ ເຂົາກໍວ່າແທ້ຢູ່ວ່າ ບໍ່ ຂ້ອຍຍອມແບບນີ້ແຫຼະ. ແລ້ວມາປ່ຽນໃນສູນ ດຽວນີ້ໄປປ່ຽນ ຕົວນີ້ຢູ່ສູນບໍ່? ນີ້ປ່ຽນຢູ່ສູນນີ້ 3 ລ້ານປາຍ. ແຕ່ຕົວນັ້ນມັນລ້ານປາຍໜຶ່ງນະ. ເພາະວ່າເຈົ້າກໍລຸຍໜັກເນາະ ມັນລົງນ້ຳລົງນັ້ນເລີຍ ພີ່ນ້ອງເຫັນບໍ່ຕຽງ ໄປເຊໂປນນັ້ນ ໜັກບໍ່ ໜັກກວ່າຮອດລົດໄຖ ລົດໄຖບໍ່ໄປກໍຍັງໄປ ເຫັນແລ້ວກໍໂຫແລ້ວນະ. ລົດໄຖຍັງບໍ່ກ້າໄປນະ ພີ່ນ້ອງເອີຍ. ກໍເຮັດໄດ້ຊະເຮົາ ບໍ່ແພງລົດດອກ ສາຍລຸຍ. ສາຍລຸຍ. ຫຼາຍຄົນບອກວ່າບໍ່ຕຽງບໍ່ແພງລົດແພງລາແທ້ວ່າ ພີ່ນ້ອງເນາະ ຈັກຊິໃຫ້ແພງແນວໃດເນາະ ໄປຄູ່ມື້ເນາະ ຄືລຸຍຄັກລຸຍແນ່ແທ້ວ່າຊັ້ນ ພີ່ນ້ອງເອີຍ ຖ້າເຮົາບໍ່ລຸຍ ກໍໄປບໍ່ຮອດໄດ໋ ພີ່ນ້ອງເອີຍ ຄົນທຸກຄົນຍາກ. ໄປຂີ່ແຕ່ທາງສະບາຍ ມັນກໍຢູ່ໃນເມືອງແຫຼະເນາະ. ໂດຍ ມັນບໍ່ມີຄວາມສຸກປານໃດ ໝ່ອງທີ່ເຮົາໄປຊ່ອຍເຫຼືອ ມັນຢູ່ນອກ ເຂດນອກ ເຂດນອກ ມັນກໍແນ່ນອນແຫຼະ ທາງມັນກໍຕ້ອງຍາກ ຄຳວ່ານອກຊົນນະບົດ ທາງມັນກໍຕ້ອງລຳບາກ ປ່າຜາດົງ. ແມ່ນ ຍິ່ງທາງຍາກເທົ່າໃດ ຄົນທຸກຄົນຍາກກະແຮງແບບວ່າຫຼາຍນະ ເພາະວ່າເຂົ້າບໍ່ເຖິງເມືອງ ເຂົ້າບໍ່ເຖິງຄວາມຈະເລີນນະ ມັນກໍ ເຮົາຢາກໄປຈຸດໆນັ້ນແຫຼະ ຈຸດທີ່ວ່າຄົນສ່ວນຫຼາຍໄປບໍ່ຮອດ ເຮົາກໍຢາກໄປແຕ່ນັ້ນ ຢາກໄປບ້ານຕະລຸຍເນາະ. ຄືທາງເຊໂປນກໍຄືຊິຫຼາຍເນາະ ແຕ່ພື້ນຕະລຸຍເນາະ. ແຕ່ວ່າເມືອງກະລຶມນີ້ ຄັນວ່າໄປທົ່ວນີ້ ແຖວບ້ານນີ້ແຮງຍາກເລີຍທາງ. ລະໄປຊອຍນັ້ນຊອຍນີ້ ໂອ້ ແຖວບ້ານໂລຍບ້ານຫຍັງພຸ້ນນີ້ ເຂົ້າໄປ ໂອ້ ແຕ່ວ່າມັນ ຂ້ອຍກໍຢາກໄປໄປຊັ້ນແຫຼ້ວ. ແຕ່ອັນຕະລາຍຕິ? ແຕ່ແມ່ນ ແຕ່ກະ ອັນຕະລາຍເຮົາຫັ້ນແຫຼະ ເບິ່ງຕາມເສັ້ນທາງ ລຸຍໄດ້ຢູ່ພີ່ນ້ອງເອີຍເນາະ ເຮົາໄປໄດ້ ໄດ້ ແຕ່ວ່າເບິ່ງແຕ່ເສັ້ນທາງເນາະ ແຕ່ວ່າຍາມເຮົາໄປກາງຄືນຊື່ເດ້ເນາະ. ແມ່ນ ໄປກາງເວັນ ໂອ້ຍ ແຕ່ມັນຢູ່ໃນກ້ອງກັບພາບຕົວຈິງມັນຕ່າງກັນເດ້. ແຕ່ຫຼາຍຄົນກໍຫ້າມບໍ່ໃຫ້ໄປ ບໍ່ໄປແກ ຕະລຸຍມັນອັນຕະລາຍຫຼາຍພີ່ນ້ອງ ຄັນໄປນີ້ກະ ຖ້າວ່າມີເຄື່ອງກໍຈຳເປັນຫັ້ນແຫຼະເນາະ ມີເຄື່ອງແຈ ຊັ້ນຜູ້ໃຫຍ່ເພິ່ນພາໄປ ຟັງເບິ່ງ. ແຕ່ວ່າແຕ່ເສັ້ນທາງເນາະ ແຕ່ວ່າເຈັບກໍມີໂປຣເຈັກຢູ່ດອກເພິ່ນນະ ຂຶ້ນໄປຢູ່ ໂປຣເຈັກໄປກະລຶມບໍ່? ແມ່ນ ຊິໄປກັບບ່າວຝົນບໍ່ຈັກ. ບ່າວຝົນນີ້ຄົນຢູ່ໃສເກາະ? ຢ້ານທົ່ງຫວາຍຫັ້ນແຫຼະ. ລາວເຮັດຢູທູບໃໝ່ບໍ່? ບ່າວເຈັບເດ້ ຕັ້ງໃຫ້ພີ່ນ້ອງເອີຍ ເພິ່ນ ຜ່ານກົດແລ້ວ ຊິຜ່ານແລ້ວເດ້ ລາວ ເພິ່ນໄປສາມຄົນເດ້ ບ່າວເຈັບ ບ່າວຝົນ ແລ້ວກະບ່າວວົງ. ຢູ່ບ້ານທົ່ງຫວາຍບໍ່ໄດ້ບໍ່? ບ້ານບ່າວວົງກັບບ້ານຫ້ວຍດຳ ແຄມທາງ. ມີແຕ່ບ່າວຝົນກໍມີລົດເດ້ ລົດໃຫຍ່. ເຫັນຢູ່ ບ່າວວົງກໍມີລົດໃຫຍ່ ລົດຮອນໄດ ກໍສະດວກຢູ່ ກໍດີ ຊ່ອຍກັນ. ມັນມີລົດໃຫຍ່ ມັນກະ ມີກຳລັງທີ່ວ່າເຮົາແກ່ເຄື່ອງແກ່ຂອງໄປໄດ້ຫຼາຍ ກໍຊ່ອຍຜູ້ຊ່ອຍຄົນໄດ້ຫຼາຍກໍດີ ພີ່ນ້ອງເອີຍເນາະ ຊ່ອຍກັນ ໃສ່ນັ້ນໃສ່ນີ້ ແມ່ນ ຫາກັນກໍໃສ່ ເພິ່ນວ່າໃສ່ແຕ່ນ້ຳມັນຫັ້ນນະ ເພິ່ນກໍບໍ່ໄດ້ວ່າຫຍັງເນາະ ຄືບ່າວວົງກະ ຖ້າເຮົາມີເຄື່ອງມີຂອງກໍໃສ່ແຕ່ນ້ຳມັນຊື່ເລີຍ. ເຈົ້າກໍໄປນຳກັນຢູ່ບໍ່? ບໍ່ໄດ້ໄປ. ມີແຕ່ລາວແຫຼະມາຖ່າຍຢູ່ເຮືອນນ້ອງກະເດີຍ ບ່າວວົງ ເພາະວ່າເຮົາກໍອັບເດດຢູ່ຫັ້ນນະ ກໍເລີຍບໍ່ໄດ້ໄປ. ໃຫ້ມັນແລ້ວກ່ອນຕິ. ແມ່ນ ລົດຈັກມັນກໍແລ່ນໄປກະ ຄາວດຽວກໍຄ່ຳນະ ຕາຍຄາວດຽວ ແຂ່ງກັບເວລາ. ເຈົ້າຂອງໄປຄ່ຳໄປຈັກ ລົດ ໄປຄ່ຳ ລົດຈັກໄປດູຖູກມັນ ໄປແຕ່ເຊົ້ານີ້ມັນກໍບໍ່ຄ່ຳໄວປານນັ້ນດອກ. ໄປກະກິນເຂົ້າເດ້ ເຂົ້າເຊົ້າກະ 11 ໂມງໄດ້ກິນ. ແບບດຽວກັບເຈົ້າແລ້ວບັດນີ້. ຕອນເຊົ້າບໍ່ໄດ້ກິນເຂົ້າ. ມາກິນ 11 ໂມງເລີຍນະ ກິນເຂົ້າເວັນເລີຍຕອນນັ້ນ ແລ້ວແລງເລີຍ ເຂົ້າແລ້ວ ແລ້ວເວັນເລີຍ ກໍໄປ ອອກໄປກັບບ່າວຕູນ ກິນບາດດຽວແລ້ວກໍມາກິນຢູ່ເຮືອນເລີຍ. ໂດຍ ຕອນແລງຕິ ຕອນແລງມາກິນເຮືອນເລີຍ. ມັນລຶ້ງຢູ່ເດ້ ມັນນັ່ງຢູ່ຊື່ກໍບໍ່ຢາກເດ້. ເອົາ ຊະພີ່ນ້ອງເອີຍ ມີແຕ່ມາຮອດຮຽບຮ້ອຍແລ້ວ ມື້ອື່ນດຽວໄປເບິ່ງນຳກັນເນາະພີ່ນ້ອງເນາະ ບ່າວຕຽງຊິໄປທາງໃດ ດຽວກໍຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ມາຮອດຮຽບຮ້ອຍແລ້ວກໍຄືເກົ່າ ພີ່ນ້ອງເອີຍເນາະ ຊິໃຫ້ບ່າວນົງຫັ້ນແຫຼະ ກໍນຳໄປ ເຈົ້າຖິ່ນເດ້ ເນາະ ໄປນຳກັນນີ້ແຫຼະ ບ່າວເຈັບບ່າວຍານີ້ ແມ່ນ ກໍໄປນຳກັນຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ ບ່າວເຈັບ ບ່າວຕູນ ບ່າວໂກ ກໍແລ້ວແຕ່ວ່າຜູ້ໃດຊິ ແລ້ວແຕ່ສະດວກເນາະ ແມ່ນ ຜູ້ໃດຊິວ່າງຫຼືບໍ່ວ່າງ ຜູ້ໃດມີວຽກກໍໄປທາງອື່ນ ໂດຍ ຜູ້ໃດວ່າງກໍໄປນຳກັນຊີ້ນະ ປະມານນັ້ນ ແຕ່ມັນກໍບໍ່ສົມບູນທຸກອັນນ່າ ໂດຍ ທຸກເທື່ອດອກ ບາງເທື່ອກໍບ່າວໂກບໍ່ວ່າງ ບາງເທື່ອກໍບ່າວເຈັບບໍ່ວ່າງ ມັນກໍມີໜ້າທີ່ລັບຂອງໃຜຂອງມັນ ກໍບໍ່ວ່າກັນພີ່ນ້ອງ. ຄືແລກໆເນາະ ແມ່ນ ແລກໆມັນເກີດບ່ອນດຽວເລີຍເດ້ ຕອນແລກໆມັນບໍ່ມີງານເດ້ຊະ ແມ່ນ ລາງເທື່ອແຕ່ລະຄົນ ລາງເທື່ອບ່າວເຈັບກໍບໍ່ໄດ້ມີງານຮັບຜິດຊອບ ໂດຍ ບໍ່ ໃຜກໍຕ່າງວ່າງກໍໄປນຳກັນ ແຕ່ບັດນີ້ທາງພຸ້ນຮັບຜິດຊອບ ພີ່ໆ ມັນກໍແບບນີ້ແຫຼະ ທີມງານຢູ່ພຸ້ນກໍ ໂດຍ ລາງເທື່ອແຕ່ກີ້ໄປລູມໄປນຳກັນເບິດເລີຍ ແຕ່ວ່າພວກນີ້ກໍຮັບເຮັດເຮືອນສອງຫຼັງນີ້ ນັ້ນນີ້ ແລ້ວກໍແຈກກັນໄປ ໂດຍ ປະມານນີ້ນະ ພີ່ນ້ອງເນາະ. ມີແຕ່ມື້ອື່ນຈັ່ງວ່າກັນເນາະ ເຮົາຊິໄປທາງໃດແດ່ກໍຕິດຕາມຮັບຊົມຕໍ່ໄປ ພີ່ນ້ອງ. ຮອດລາວໃຕ້ແລ້ວເດີ ພີ່ນ້ອງເບິດສູ່ຄູ່ສູ່ຄົນ ຫາພັກຫາຜ່ອນກ່ອນ ຫຼັບນອນ ມື້ອື່ນເຈີກັນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ໂດຍ ສະບາຍດີ ພີ່ນ້ອງເອີຍ ຮອດລາວໃຕ້ແລ້ວເນາະ.